ກັບສະບາຍດີ ກັບທັກທາຍສະບາຍດີ ພີ່ FC ຝັ່ງໄທ ແລະກໍຝັ່ງລາວນຳເດີ ຍິນດີຕ້ອນຮັບເຂົ້າສູ່ຊ່ອງແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ຍາມບ່າຍຍາມສວຍເນາະທຸກຄົນ ເປັນຈັ່ງໃດເນາະທຸກຄົນເນາະ ອາກາດເນາະ ທາງບ້ານຝັ່ງໄທເຮົາ ພີ່ໆ FC ທຸກຄົນເນາະ ເປັນຈັ່ງໃດ ອາກາດຮ້ອນບໍ່ເນາະທຸກຄົນ? ມື້ນີ້ຄືແບບຢູ່ບ້ານສາວແກ້ວແມ່ນຮ້ອນຫຼາຍທຸກຄົນເນາະ ຊຶ່ງຊ່ວງນີ້ກໍເປັນຊ່ວງທີ່ວ່າພາຍຸມາຫຼາຍທີ່ສຸດໃນ ສປປ ລາວເຮົາທຸກຄົນ ມາແຮງທີ່ສຸດ ທາງໄພທຳມະຊາດເນາະທຸກຄົນເນາະ ບາງຈຸດບາງເຂດກໍໄດ້ຮັບຄວາມເສຍຫາຍຫຼາຍແຮງເນາະທຸກຄົນເນາະ. ເຊິ່ງວ່າເນາະທຸກຄົນ ອາກາດຊ່ວງນີ້ມັນເປັນອາກາດທີ່ວ່າຮ້ອນແຮງເນາະທຸກຄົນ ກາງເວັນຈະເປັນແບບອາກາດຮ້ອນແດດ ກາງຄືນກັບຄ້າຍໆກັບແບບພາຍຸຢາກມາຕະຫຼອດນີ້ແຫຼະທຸກຄົນເນາະ. ບ້ານພີ່ໆ FC ເປັນຈັ່ງໃດທຸກຄົນ ຄອມເມັນບອກສາວເກດແກ້ວໄດ້ເນາະທຸກຄົນ. ສ່ວນວ່າມື້ນີ້ທຸກຄົນ ສາວເກດແກ້ວໄປເຫັນຄລິບວິດີໂອໜຶ່ງທຸກຄົນ ທີ່ວ່າເປັນດາລາໄທ ໄວລຸ້ນຂອງໄທເນາະທຸກຄົນ ທີ່ວ່າເພິ່ນໄດ້ຄິດໄອເດຍອອກສ້າງສັນ ໂປຣໂມດປະເທດຕົວເອງເນາະທຸກຄົນ ແລ້ວກໍອີ່ຫຍັງກໍທຸກຄົນ ໂປຣໂມດຊຸດປະເທດຕົວເອງທຸກຄົນ ຊຸດປະຈຳຊາດຫັ້ນນະທຸກຄົນເນາະ ທີ່ວ່າໃສ່ແລ້ວງາມກັບດອກໄມ້ຫັ້ນນະທຸກຄົນ ດອກໄມ້ ຄົນໄທເຂົາຈະເອີ້ນດອກໄມ້ຄືເຮົາ ດອກບົວຫັ້ນແຫຼະທຸກຄົນ ດອກບົວທີ່ວ່າເອົາໄປຖ່າຍຄອນເທັນ ເຮັດໄອເດຍທີ່ວ່າກ່ຽວກັບພັດທະນາປະເທດຕົວເອງຫັ້ນນະທຸກຄົນເນາະ ແລ້ວກໍໂປຣໂມດແຫຼ່ງທີ່ທ່ອງທ່ຽວທີ່ສວຍງາມໃນປະເທດຕົວເອງ ແລ້ວກໍດອກບົວທີ່ງາມທີ່ສຸດເນາະທຸກຄົນເນາະ ທີ່ວ່າສີຂາວ ສີບົວ ສີດອກບົວເນາະທຸກຄົນ ທີ່ວ່າແບບເບິ່ງແລ້ວງາມ ມີສີສັນສວຍ ແລະກໍເປັນການໂປຣໂມດປະເທດຕົວເອງ ສະຖານທີ່ທ່ອງທ່ຽວເນາະທຸກຄົນ ທີ່ວ່າສວຍງາມ. ດຽວເນາະ ເປັນຈັ່ງໃດທຸກຄົນ ການຖ່າຍຄອນເທັນຂອງໄວລຸ້ນຝັ່ງໄທ ທີ່ວ່າການໂປຣໂມດສະຖານທີ່ທ່ອງທ່ຽວ ແລ້ວມີດອກບົວທີ່ວ່າສວຍງາມ ຈະເປັນຈັ່ງໃດທຸກຄົນ ເຮົາໄປເບິ່ງຄລິບວິດີໂອພ້ອມໆກັນເລີຍຈ້າ. ມາທຸກຄົນ ມາເລີ່ມວິດີໂອແລກ ປາດ ຄົນເຍອະແຍະມາກມາຍຂະໜາດນີ້ທຸກຄົນ ເພາະວ່າມີການມາຕໍ່ແຖວ ເພື່ອຈະຊື້ດອກບົວໄປຖ່າຍຄລິບຄອນເທັນເນາະທຸກຄົນ. ເຊິ່ງແບບສະໄໝນີ້ກໍເວົ້າເລື່ອງການຖ່າຍຄລິບເນາະທຸກຄົນ ຄືແບບໄວລຸ້ນໂຊຊຽວເນາະທຸກຄົນ ທຸກມື້ນີ້ທຸກຄົນເນາະ ຫຼາຍຄົນກໍເຂົ້າໃຈ ແລ້ວກໍຮູ້ກັນດີເນາະທຸກຄົນ ແບບເຂົາມີຄວາມຄິດສ້າງສັນເນາະທຸກຄົນ ທີ່ວ່າທີ່ສຳຄັນຂອງມັນຄືເອົາດອກບົວໄທມາຖ່າຍຄລິບຖ່າຍຄອນເທັນ. ຫຼາຍໆຄົນກໍຈະເຫັນເລື່ອງຂອງການໃສ່ຊຸດໄທເນາະທຸກຄົນ ທີ່ວ່າ ແລະ ລອບນີ້ກໍມີກະແສແຮງທຸກຄົນ ທີ່ວ່າເນາະ ຫຼັງຈາກມີການອັດຄລິບຄອນເທັນເນາະທຸກຄົນ ປາດ ງາມແຮງເນາະທຸກຄົນ ຈັດເປັນຊໍສວຍງາມ ມັນສວຍ ແລະກະຄົນກໍສວຍ ດອກບົວກໍສວຍແຮງ. ນີ້ກໍສິ່ງທີ່ເກີດຂຶ້ນໃນປັດຈຸບັນເນາະທຸກຄົນ ກະແສຮ້ອນແຮງເອົາແຮງທຸກຄົນເນາະ ການຖ່າຍຄລິບສະຖານທີ່ທ່ອງທ່ຽວສຳຄັນຂອງປະເທດໄທ ແລະ ດອກບົວໄທ ຂົວຫ້າງແຫ່ງນີ້ກໍຄືຈຸດແລນມາກເນາະທຸກຄົນເນາະ. ປາດ ບ່ອນຂາຍດອກບົວນີ້ກໍແບບຫຼາຍແຮງເນາະທຸກຄົນເນາະ ນ້ອງໆແບບໄວລຸ້ນສະໄໝໃໝ່ເນາະທຸກຄົນເນາະ ເຂົາແບບມີຄວາມຊື່ນຊອບໃນການຖ່າຍຄອນເທັນ ອອກມາລວມຕົວກັນຊື້ດອກບົວຈາກແມ່ຄ້າທີ່ວ່າຢູ່ຂາຍແຄມຕະຫຼາດເນາະທຸກຄົນ ພ້ອມກັບການພັບທໍ່ດອກໄມ້ທີ່ສວຍງາມທີ່ສຸດເນາະທຸກຄົນ ພັບດອກບົວທີ່ສວຍງາມ. ປາດ ນີ້ກໍເປັນສີບົວແບບງາມແຮງເນາະທຸກຄົນເນາະ. ນີ້ ໂອ້ ສວຍແຮງ ເນາະທຸກຄົນ ອິດສາເຂົາເດ້ເນາະ ນ້ອງໆເຂົາສວຍມາກທຸກຄົນ. ໂອ້ ຊ່ວງປີ 2026 ນີ້ຄົນ ກະແສແບບຊຸດໄທກາງເກງຢີນດັງໄກໄປລະດັບໂລກເລີຍທຸກຄົນ ຂ້າມປະເທດໄປເລີຍນະທຸກຄົນ. ທຸກຄົນ ສວຍແຮງທຸກຄົນ ງາມແຮງ. ໂອ້ໂຫ ໂອ້ ແບບຖ່າຍວິວໃນຍາມແບບທຳມະຊາດ ວິວກໍສວຍອີກເນາະທຸກຄົນ. ຄົນຖືກໍສວຍໆເນາະທຸກຄົນ ເປັນການໃສ່ທຸກສິ່ງທຸກຢ່າງກ່ຽວກັບເມືອງໄທເນາະທຸກຄົນເນາະ. ຄລິບ ທຳຄລິບໂປຣໂມດໃນປະເທດຕົວເອງເນາະທຸກຄົນ. ແລ້ວກໍມີອິນຟູແບບ ໂອ້ໂຫ ຊື່ດັງຂອງເມືອງໄທກໍແບບ ເຂົາມາຊື້ດອກບົວເນາະທຸກຄົນເນາະ. ດອກບົວທີ່ແບບ ທີ່ເມືອງໄທທຸກຄົນ ແບບເປັນດອກບົວທີ່ອອກຫຼາຍແຮງ ຫຼືວ່າເຍອະມາກເນາະທຸກຄົນເນາະ. ຢູ່ຕາມໜອງເບິ່ງແມ່ທຸກຄົນ ຈ້າ ງາມແຮງທຸກຄົນເນາະ. ຢູ່ທີ່ເມືອງໄທມີດອກບົວສວຍງາມຂະໜາດນີ້ທຸກຄົນ ມີຫຼາຍແຮງເນາະທຸກຄົນນະ. ເບິ່ງ ທັງກາງເວັນກາງຄືນທີ່ວ່າໄປຖ່າຍຄອນເທັນກັນ ຂາຍແບບດອກບົວເນາະທຸກຄົນ ຊື້ດອກບົວໄປຖ່າຍຄອນເທັນກັນເນາະທຸກຄົນເນາະ. ໂອ້ ງາມແຮງທຸກຄົນ ການພັບ ການແບບມັດຊໍ່ດອກບົວໃຫ້ແບບງາມແຮງແນ່ໆທຸກຄົນ. ມີແບບການພັບດອກບົວເນາະທຸກຄົນເນາະ ເຄິ່ງໜຶ່ງເນາະທຸກຄົນ ທີ່ວ່າໃຫ້ມັນສວຍມັນງາມເບິ່ງແມ່ທຸກຄົນ. ໂອ້ໂຫ ຜູ້ຊາຍເຂົາກໍຍັງເຮັດເປັນເນາະທຸກຄົນເນາະ. ແນ່ ກໍອອກມາເປັນແບບນີ້ ຈັດມັດແບບນີ້ ໃຫ້ມັນສວຍມັນງາມເນາະທຸກຄົນເນາະ. ແລ້ວກໍ ໂອ້ໂຫ ແລ້ວກໍມີດອກຂາວໆເລັກໆຢູ່ຫວ່າງກາງເນາະທຸກຄົນ ງາມຫຼາຍ. ນີ້ກໍຈັດເປັນຊໍ່ງາມແຮງທຸກຄົນ ຊໍ່ທີ່ວ່າໃສ່ໃບບົວ ຕົບແຕ່ງໃຫ້ສວຍເນາະທຸກຄົນເນາະ. ແມ່ຄ້າພໍ່ຄ້າກໍເອົາມາພັບເນາະທຸກຄົນເນາະ. ສ່ວນຫຼາຍຈະເຫັນມີແຕ່ຜູ້ຊາຍເນາະທຸກຄົນ ພັບກໍແບບເກັ່ງເນາະທຸກຄົນເນາະ ພັບເກັ່ງແຮງມາກ. ມາດູອີກຄົນ ປາດ ແນ່ ການໃສ່ຊຸດໄທເນາະທຸກຄົນເນາະ ເຂົ້າກັນ ປາດ ທຸກຄົນ. ຊຸດສີນີ້ຄືດອກບົວສີຊົມພູ ຊຸດສີຊົມພູທຸກຄົນ ຄືແບບສວຍແຮງ. ໂອ້ຍ ສາວສວຍມາກທຸກຄົນ. ໂລກນີ້ມີແຕ່ສີຊົມພູເວີຍ ເຂົ້າກັບຊຸດກັນເລີຍເນາະທຸກຄົນເນາະ. ປາດ ດອກບົວໄທກັບຊຸດໄທນີ້ເຂົ້າກັນສຸດໆເນາະ. ຫຼາຍຄົນກໍເຂົ້າໄປຊື້ດອກບົວຈາກພໍ່ຄ້າເນາະ ແລ້ວກໍມາຖ່າຍສະຖານທີ່ທ່ອງທ່ຽວເນາະທຸກຄົນເນາະ. ຢູ່ຕ່າງຈັງຫວັດ ແລ້ວກໍກຸງເທບແມ່ນຫຼາຍທີ່ສຸດເນາະທຸກຄົນ. ໂອ້ໂຫ ອັນນີ້ກໍ ນີ້ຈະແມ່ນແບບ ແນ່ເນາະທຸກຄົນ. ໂອ້ໂຫ ກໍຫຼໍ່ເທ່ອີກດ້ວຍເນາະທຸກຄົນເນາະ ກຳໃຫຍ່ໆ ອະທຸກຄົນເອີຍ ເຂົ້າກັບຊຸດແຮງນີ້ທຸກຄົນ. ກໍຈະເປັນຄູ່ຮັກເນາະທຸກຄົນ ມາດູຄູ່ຮັກເນາະທຸກຄົນ. ຄູ່ຮັກສອງຄົນເລີຍເນາະ ດອກບົວສີຊົມພູກັບສີຂາວເນາະທຸກຄົນເນາະ. ຖ່າຍເກັບໄວ້ ຫຼືວ່າດູເປັນທີ່ລະລຶກເນາະ. ໃຈລະລາຍແຮງຄລິບນີ້ເນາະທຸກຄົນເນາະ ແບບ ສວຍເຫຼືອເກີນ ງາມຈິງໆທຸກຄົນ. ປາດ ດອກບົວຊຸດໄທສວຍໆ ລາຍສວຍໆແບບນີ້ ເຂົ້າກັບຄົນສວຍໆ ຢ່າງສາວໄທ ບ່າວໄທເນາະທຸກຄົນເນາະ. ໂອ້ໂຫ ນີ້ຈຸດແລນມາກທຸກຄົນ ທີ່ຢູ່ສະພານທີ່ນີ້ເລີຍທຸກຄົນ ທີ່ວ່າທຸກຄົນເອົາໄປຖ່າຍຄລິບກັນເນາະທຸກຄົນເນາະ. ໂອ້ໂຫ ຈັກເນາະທຸກຄົນ ຫຼາຍແຮງເນາະທຸກຄົນເນາະ ເຍອະແຍະມາກມາຍ. ນີ້ມາເປັນແພັກຄູ່ກໍມີທຸກຄົນ ສວຍແຮງເບິ່ງແມ. ໂອ້ ຖືວ່າທຸກທີ່ມີການຖ່າຍຄລິບເນາະທຸກຄົນເນາະ. ແຫຼ່ງທ່ອງທ່ຽວ ສະຖານທີ່ສວຍໆຂອງເມືອງໄທ ເລິກວ່າແມ້ແຕ່ວ່າຮ້ານອາຫານເນາະທຸກຄົນ ແຕ່ລະຈຸດແຕ່ລະບ່ອນ ຮ້ານເຂົ້າກອກເຂົ້າແກງ ຄືແບບມັນເຂົ້າກັນໝົດທຸກຈຸດເລີຍທຸກຄົນເນາະ. ນີ້ ເຈນແຊັດເນາະທຸກຄົນ ໄວລຸ້ນເຈນແຊັດເນາະທຸກຄົນ ປະມານ 20 ລ້ານຄົນມາລວມຕົວ ປາດ ກໍຄືຈຸດແລນມາກແຫ່ງໃໝ່ຂອງເມືອງໄທນີ້ເອງເນາະທຸກຄົນເນາະ. ມາລວມຕົວກັນ ໂອ້ ສວຍແຮງທຸກຄົນ ບາງຄົນກໍໃຈດີເນາະທຸກຄົນເນາະ. ດອກບົວເປັນ ແຍກເປັນດອກໆຫັ້ນນະທຸກຄົນ ແລ້ວກໍມາແຈກຈ່າຍໃຫ້ກັບນັກທ່ອງທ່ຽວເນາະທຸກຄົນເນາະ ພີ່ນ້ອງຄົນໄທດ້ວຍກັນເນາະທຸກຄົນ. ອີກຕື່ມສະຖານທີ່ທຸກຄົນມາດູມາຊົມແບບສວຍງາມແຮງທຸກຄົນ ມຸມນີ້ເນາະ ໜ້າຈະແມ່ນສະພານດຽວກັນບໍ່ທຸກຄົນ. ນີ້ໆໆ ທຸກຄົນ ພ້ອມດູ ພ້ອມຊຸດຂາວເນາະທຸກຄົນເນາະ. ຖ່າຍຮູບກໍມີຊ່າງພາບປະຈຳເນາະທຸກຄົນເນາະ ຖ່າຍຮູບກໍມີຊ່າງພາບຄົນໜຶ່ງທີ່ວ່າມາ ໂອ້ໂຫເນາະພີ່ນ້ອງ ນັບວ່າເປັນແບບໄອເດຍທີ່ສຸດຍອດແຮງເນາະທຸກຄົນເນາະ. ແບບໄວລຸ້ນໄທທຸກຄົນ ແບບມີການໂປຣໂມດປະເທດຕົວເອງ ສະຖານທີ່ທ່ອງທ່ຽວເນາະທຸກຄົນ ໃຫ້ກັບນັກທ່ອງທ່ຽວໄດ້ເບິ່ງໄດ້ເຫັນ ໂປຣໂມດປະເທດຕົວເອງ ນັບວ່າເປັນການໂປຣໂມດທີ່ດີທຸກຄົນ. ແລ້ວກໍມີດອກບົວ ສຸດທ້າຍໃສ່ເຂົ້າກັນແບບປະສົມປະສານແຮງທຸກຄົນ ແລ້ວອອກມາແບບສວຍງາມອີ່ຫຼີເນາະທຸກຄົນເນາະ ເນາະ ພີ່ໆ FC ຊຶ່ງແບບໄອເດຍເດັກສະໄໝໃໝ່ເນາະທຸກຄົນ ທີ່ວ່າມີການໂປຣໂມດປະເທດຕົວເອງ ສະຖານທີ່ທ່ອງທ່ຽວເນາະທຸກຄົນເນາະ ກໍເປັນໄອເດຍທີ່ສຸດຍອດຂອງໄທເນາະທຸກຄົນ ທີ່ວ່າເພິ່ນໄດ້ມີການຈັດໂປຣໂມດທີ່ວ່າໃຫ້ໄດ້ມີການເຮັດນັກທ່ອງທ່ຽວເຫັນເນາະທຸກຄົນ ໃນຊ່ວງເທດສະການປີໃໝ່ຊິມານີ້ນະທຸກຄົນເນາະ ໃຫ້ທຸກຄົນໄດ້ເຫັນວ່າປະເທດໄທແບບມີສະຖານທີ່ທ່ອງທ່ຽວຫຼາຍທີ່ສຸດ ແລ້ວກໍມີແບບຫຼາຍສິ່ງຫຼາຍຢ່າງແຮງເນາະທຸກຄົນເນາະ ກໍເປັນໄອເດຍທີ່ສຸດຍອດແຮງທຸກຄົນ ນັບວ່າເດັກໄທເຂົາເກັ່ງສຸດໆເລີຍເນາະທຸກຄົນເນາະ ເນາະທຸກຄົນ ກໍຈະເຮັດໃຫ້ນັກທ່ອງທ່ຽວມີແບບໄດ້ເບິ່ງໄດ້ຊົມວ່າປະເທດໄທມີແຫຼ່ງທ່ອງທ່ຽວສວຍງາມແຮງເລີຍຊີ້ເນາະທຸກຄົນເນາະ. ເອົາລະເນາະ ຄລິບວິດີໂອນີ້ເນາະ ກໍຈະຂໍຕົວລາໄປກ່ອນເດີ ພີ່ໆ FC ເນາະ ຖ້າສາວແກ້ວເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳດ້ວຍ.